ເອົາ ສະບາຍດີເນາະ ມື້ນີ້ຢູ່ບ້ານນາຍາງ ແລ້ວບັດນີ້ພວກເຮົາກຳລັງຊິຂີ່ລົດອີແຕນຄັນນີ້ ແລ້ວອອກໄປນ້ຳຫຸມວ່າຊັ້ນ ພາກັນໄປກິນປານ້ຳຫຸມ ໄປບ່ອນເຂົາເຈົ້າຫາປູຫາປາ ຕຶກກະດຸ້ງ ໃສ່ເບັດໃສ່ຂອພຸ້ນລະ ໄປທາງນາຍາງເຮົາຕົວະ. ເອີ ເຂົ້ານາຍາງເຮົານີ້ແຫຼະ ອອກພຸ້ນແຫຼະ ອອກອັນນ້ຳຫຸມພຸ້ນແຫຼະ. ອອກນ້ຳຫຸມ. ເອີ ຕໍ່ກັນເລີຍເດ້. ໄປທາງນ້ຳປ່ານ້ຳພຸໄປ. ໄປນ້ຳທຳມະດາ ນີ້ ນ້ຳທຳມະດາວະ. ບໍ່ມີແລ້ວລະປ່ານະ ດຽວນີ້ມັນສະດວກຫຼາຍແລ້ວ. ນ້ຳຫຸມນີ້ໄປໄດ້ສອງທາງຕົວະ. ໄປໄດ້ສອງທາງ ສາມທາງ ເຂົ້າໃສກໍໄດ້. ເອີ ເຮົາໄປທາງ ກໍໄດ້ ຫ້ວຍນ້ຳເຢັນກໍໄດ້ ເຂົ້ານາຍາງກໍໄດ້. ເອີ ໄປ ເຮົາຊື້ຫຍັງແດ່ນີ້ ນ້ຳກ້ອນ. ກ້ອນ. ເອີ ກ້ອນ ແລ້ວກໍມີ ມີເບຍ ມີເບຍແດ່. ເອີ ອັນໃດເນາະ ຂຶ້ນນ້ຳດື່ມຫັ້ນນີ້ລະ. ເອົາ ໄປບັດນີ້ເຮົາ ໃຊ້ເວລາຫຼາຍປານໃດນີ້? ໃຊ້ເວລາປະມານຊົ່ວໂມງໜຶ່ງ. ຊົ່ວໂມງໜຶ່ງບໍ່? ໂອ້ ກໍບໍ່ໄກເນາະ. ມື້ຄືນນີ້ຝົນຕົກບໍ່? ເອີ ຕົກຕອນຊິແຈ້ງ. ເອີ ມື້ນີ້ເຮົາກໍມີ ເບິ່ງປາ ມື້ນີ້ກໍຄື ທ່ານພອນຕາ ທ່ານເຫຼົາ ພໍໄດ້ຢູ່ ທ່ານເຕົ້າ ແລ້ວກໍທ່ານບາງເປັນຄົນຂັບລົດ. ຮອດໃສແລ້ວນີ້ນະ? ແມ່ນຟາມໄກ່ອັນນັ້ນ ຟາມໄກ່ຂອງອັນ ໂອ້ໂຫ ຟາມໄກ່ດາວເຮືອງ. ເອີ ມີຟາມໄກ່ເສີຍ. ຢູ່ໃນນີ້ມີຟາມໄຂ່ເດ້. ອໍ ໄຂ່ວະ? ໄຂ່ ໄກ່ພັນ. ຢູ່ນີ້ກໍຍັງມີທຳມະຊາດໃຫ້ເບິ່ງຢູ່ເນາະ. ເອີ ທາງນອກນີ້ເປັນທຳມະຊາດ ທາງໃນລະແມ່ນອັນເປັນອັນນ່າ ແບບເປັນໂຮງງານ. ອັນນີ້ແມ່ນສວນກ້ວຍ. ສວນກ້ວຍຂອງຈີນ. ຂອງພວກຈີນບໍ່? ໂອ້ ເຂົາເຈົ້າອັນນ່າ ເບ້ຍນ້ອຍໆ ກຳລັງເກີດຂຶ້ນມາຕົວນີ້ນະ. ກຳລັງປູກເບ້ຍນ້ອຍ. ເອີ ກຳລັງປູກເບ້ຍນ້ອຍ. ບໍ່ຮອດປີດຽວ ບໍ່ເຫັນ. ເຂົາເຈົ້າເອົາອັນນ່າ ຜ້າຢາງຫຸ້ມໄວ້ເພື່ອບໍ່ໃຫ້ແມງໄມ້ເຂົ້າໄປຕອມມັນເລີຍ. ບໍ່ໃຫ້ແມງໄມ້ ບໍ່ໃຫ້ມີອັນນ່າ ເຊື້ອລາ. ໂອ້ ບໍ່ໃຫ້ມີເຊື້ອລາ. ຖາມເຂົາເຈົ້າລະແມ່ນຫໍ່ໃສ່ເຈ້ຍ ເປັນເກັບ ເປັນເກັບແຕ່ລະຫວີ. ເອີ ແລ້ວກໍຖົງຢາງນີ້ຫຸ້ມ. ເອົາຖົງຢາງຫຸ້ມໄວ້. ເອີ ອັນ ເຂົ້າໄປນີ້ເຂົາຈະບໍ່ໄດ້ວ່າຫຍັງຫວາ? ບໍ່ໄດ້ເວົ້າຫຍັງ. ເຂົ້າໄປສວນຈີນຫວານີ້? ສວນຈີນ. ເອີ ມີແຕ່ສວນກ້ວຍເນາະ ສວນກ້ວຍ. ເດ້ ເຊື້ອເຂົາຈະຕັດຂຶ້ນແບບນີ້ ຕັດຂຶ້ນ ເບິດ. ໂອ້ ສວນກ້ວຍນີ້ເຂົາເຈົ້າກໍທຳຄວາມສະອາດທັງກ້ອງຢູ່ຕົວະຊັ້ນນີ້. ຕັດຖິ້ມ ຕັດອອກ ຕັດຖິ້ມເບິດນີ້ ບໍ່ເອົາ ເອົາຕົ້ນດຽວ. ເອົາຕັດຖິ້ມບໍ່ນີ້? ງາມ ຕັດຖິ້ມ. ຄືໂລກຄືໄດ້ເອົາໝາກໄວ້ເນາະ. ເອີ ໄປປູກໄດ້ ອັນນີ້ມັນບໍ່ເປັນ ເອົາເຫັນບໍ່ຕົກຖິ້ມຢູ່ຈັ່ງຊີ້. ໂອ້ ຕົວໃຫຍ່ມັນຕາຍ ຕົວນ້ອຍຂຶ້ນມາຕື່ມອີກ. ຕົວໃຫຍ່ແມ່ນເຂົາຕັດຖິ້ມ ເອົາຕົວນ້ອຍຂຶ້ນມາໃໝ່. ໂອ້ ຕົວນ້ອຍຂຶ້ນມາໃໝ່. ເອີ ເອົາ ຖືວ່າເອົາຕົ້ນດຽວນະ. ຕົ້ນດຽວ ສອງກໍບໍ່ເອົາ. ອັນນີ້ສວນກ້ວຍຈີນ ແລະ ຄົນງານເປັນຄົນລາວຊັ້ນຫວາ? ຄົນງານນະແມ່ນຄົນລາວ. ຕົວນີ້ຍັງບໍ່ໄດ້ຊອບນີ້. ອໍ ອັນນີ້ຍັງບໍ່ໄດ້ຕັດ ລູກມັນຫຼາຍ. ລູກຫຼາຍ. ໂອ້ ມັນກະ ຂົງເຂດບໍລິເວນນີ້ມັນກະຫຼາຍເຫຼືອເຫດເນາະ ມີແຕ່ສວນກ້ວຍເວີຍ. 100 ປາຍເຮັກຕາເວີຍ. ອໍ ເຂົາເຈົ້າກໍມີອ່າງນ້ຳ. ອ່າງຢາ ອ່າງຢາເດ້ເນາະ. ອ່າງ ເຂົາຫົດນີ້ແຫຼະ ຈັກເຂົາກໍຊິໃສ່ຢາຫັ້ນລະ. ອໍ ລົງໄປມັນສີ່ຫ້າອ່າງພຸ້ນເດ້. ຕອນນີ້ເຮົາກຳລັງຂີ່ລົດຜ່ານສວນກ້ວຍຂອງຄົນຈີນເດີ ນີ້ເດີ ເພາະວ່າເຮົາຊິມຸ່ງໜ້າໄປອ່າງນ້ຳຫຸມພຸ້ນແຫຼະ. ອັນນີ້ໜ້າຈະເປັນອັນນ່າ ໂກດັງຂອງເຂົາເຈົ້າມ້ຽນໝາກກ້ວຍ. ເອີ ຕອນນີ້ເຫັນບໍ່ ເຂົາເຈົ້າລຳລຽງໝາກກ້ວຍມາ ເຫັນໜ້ອຍດຽວ. ດຽວນີ້ຖະໜົນທາງໄປລັດກັນໝົດເນາະ ເຂົາເຮັດມາເນາະ. ລັດກັນໝົດ ໄປໄດ້ໝົດ. ເອົາມາຈາກອັນນ່າ ສະບາຍ ບ້ານນາຍາງກໍງົງມານີ້ ກໍອອກໄປນ້ຳຫຸມ. ຊິມານາຍາງ ອອກນະ ຊິໄປອີໄລ ຊິໄປໜອງຄັນຄູ ຊິໄປນ້ຳຫຸມ ຊິໄປນ້ຳຊ່ວງ ຖືວ່າມາຜ່ານ ແຕ່ວ່າທາງນີ້ເນາະ ນີ້ໝົດ. ແຕ່ຈະໄປເສັ້ນໃດກໍໄດ້. ຄືວ່າຢູ່ບ້ານນາຍາງນີ້ ເຮົາມາທາງນີ້ໃກ້ກວ່າ. ໃກ້ກວ່າ ໃກ້ ຈະເຂົ້າໜອງຄັນຄູມາກໍສະບາຍ ໃກ້ກວ່າ. ເຮົາຄິດວ່າມັນຊິເປັນປ່າເປັນຫຍັງ ມັນບໍ່ແມ່ນເດີ. ອອກມາໃນປ່າໃນຫຍັງນີ້ ເຂົາເຈົ້າຊິເປັນໝູ່ບ້ານໄວ້ໝົດແລ້ວເນຍ ເປັນບ້ານຈັດສອກຈັດສັນ ຕຽມໄວ້ລຽບຮ້ອຍແລ້ວ. ເຂດພູພະນັງວ່າຈັ່ງຊັ້ນຊະ. ເຖິງພູພະນັງເລີຍຫວາ? ເຂດພູພະນັງ. ໂອ້ ໝົດແລ້ວ. ອັນນີ້ແມ່ນໂຮງງານບໍ່ ຫຼືໂຮງຮຽນນີ້ນະ? ອັນນີ້ຈະແມ່ນໂຮງຮຽນ. ໂອ້ ໂຮງຮຽນຫວາ? ໂອ້ ອັນນີ້ໂຮງງານ. ເຂົາຈະສ້າງໂຮງຮຽນໃຫ້ພວກເດັກນ້ອຍທີ່ມາເຮັດການຢູ່ນີ້. ໂອ້ ແມ່ທີ່ມີລູກມີເຕົ້າເຮັດການຢູ່ນີ້ ເຂົາຈະໃຫ້ຢູ່ໂຮງຮຽນຫຼັງນີ້. ແລ້ວບັດນີ້ນະ ພວກອັນນ່າ ລູກຫຼານທີ່ວ່າເຂົາເຈົ້າມາຊື້ດິນຈັດສັນຢູ່ນີ້ນະ ຈະມີໂຮງຮຽນຢູ່ນີ້. ໃຫ້ມີໂຮງຮຽນຢູ່ນີ້ເນາະ. ໃຫ້ມີໂຮງຮຽນ. ອັນນີ້ຮ້ອງຫ້ວຍຫຍັງ? ຫ້ວຍຫອມ. ຫ້ວຍຫອມບໍ່? ອັນນີ້ເພິ່ນເອີ້ນຫ້ວຍຫອມ. ໂອ້ ມີແຕ່ ຫ້ວຍຫອມນີ້ຈະອອກທົ່ງນາບ້ານໂພນແຕ້ຕາເກົ້າ. ໂຊເຟີຈັບຈຸດ ໂຊເຟີຈັບຈຸດບໍ່ນີ້? ບັນດາທ່ານຜູ້ຊົມຕຽມໂດດເລີຍນີ້ກໍໄດ້ ຄັນບໍ່ຄັກກະໂດດເລີຍ. ໃກ້ແລ້ວຫວາ? ໃກ້ຊິຮອດແລ້ວນີ້? ກໍປະມານກິໂລປາຍ. ຈາກນີ້ໄປເດ້? ຈາກນີ້ໄປ. ໂອ້ ເອົາລົງຄ້ອຍບາດນີ້ ລົງຄ້ອຍຕົວນີ້. ຊື້ເລີຍປະ? ໄປຊື້ໆແຫຼະ. ລົງໄດ້ບໍ່? ກໍໄດ້. ລົງໄປນີ້ອີກບາດນີ້ ເອົາ ຂວາ. ທາງທີ່ວ່ານັບໃກ້ໆຊິຮອດແລ້ວ ແຮ່ງເປັນມະໂລກໂຕກເຕກເດີທາງນີ້ບາດນີ້. ໂອ້ ສວນສວຍໆເນາະ. ລະວັງໄມ້ສຽບຕາເດີ ລະວັງໃຜລະວັງມັນ. ແມ່ນລະ ບາດນີ້ຮອດລະບາດນີ້. ຮອດແລ້ວ ແຕ່ຍັງບໍ່ໄດ້ແມ່ນ ຍັງບໍ່ເຖິງ ສະຖານທີ່. ໂອ້ ຍັງບໍ່ເຖິງສະຖານທີ່ເຮົາ ຢູ່ປະມານ 500 ກວ່າແມັດ. ອັນນີ້ກໍສ່ວນຂອງອ່າງນ້ຳຫຸມ. ອັນນີ້ກໍສ່ວນໜຶ່ງຂອງອ່າງນ້ຳຫຸມ ທີ່ເປັນແງ່ນ້ອຍຢູ່ໃນຫ້ວຍຫ້ອມ. ຢູ່ໃນຫ້ວຍຫ້ອມຂອງອ່າງນ້ຳຫຸມ. ໂອ້ ອ່າງຕຶກກະດຸງເບິດຕົວນີ້ບໍ່? ອ່າງກະດຸງເບິດ ອ່າງກະດຸງເບິດ. ມັນນ້ອຍເດ້ ຕົວນັ້ນພຸ້ນມັນຫຼາຍອະ. ຫວາ? ຕົວຫ້ວຍຫ້ອມພຸ້ນມັນຫຼາຍອະ. ເຮົາຢາກມາຈອງກໍໄດ້ຫວາ? ໃຜມາກໍໄດ້ຫວາ? ໃຜມາກໍໄດ້ ໃນເມື່ອເຈົ້າຂອງຫ້າງເຂົາບໍ່ມາ ເຮົາກໍຕຶກໄດ້ຄືກັນ. ໂອ້. ດຽວນີ້ພວກເຮົາຫັ້ນນະ ທີມງານພວກເຮົາໄດ້ມາຕົກອ່າງນ້ຳຫຸມແລ້ວເດີ ພວກສະຫາຍເອີຍ. ບ່ອນສະຖານທີ່ພວກເຮົາຈະມາ ອັນນ່າ ຊົມທຳມະຊາດ ມາກິນປູກິນປານີ້ແຫຼະ ຖືວ່າມາຮອດແລ້ວດຽວນີ້ນະ. ຖືວ່າແຕ່ລະສະຫາຍກໍຕຽມຕົວ ເພາະວ່າຈະໄດ້ຂຶ້ນເຮືອຂ້າມໄປທາງເບື້ອງທິດຕາເວັນອອກ ເພາະວ່າຢູ່ທາງນັ້ນມັນຈະມີປູມີປາຫຼາຍກວ່າທາງທິດຕາເວັນຕົກ. ພວກເຮົາຈະໄປພັກຈຸດຢູ່ພຸ້ນ ເພາະວ່າເຄື່ອງຂອງພວກເຮົາກໍໄດ້ເອົາເກມຂຶ້ນເຮືອນີ້ ຈະຕຽມພ້ອມອອກໄປ. ເຮົາລຳລຽງມານີ້ ກໍແມ່ນຕ້ອງໄດ້ຕຽມພ້ອມເດີ. ແປວ່າລຳລຽງມາດ້ວຍລົດອີແຕນສອງຄັນ. ມາລຳລຽງມາດ້ວຍລົດອີແຕນສອງຄັນ. ອັນນີ້ເຮົາຊິໄປຕຶກກະດຸງວ່າ ອັນຮ້ານນີ້ແມ່ນຮ້ານຄືຈຸດບັ້ງໄຟນີ້ນະ. ອັນນີ້ຮ້ານນີ້ພວກສະຫາຍຫຼຽວເຫັນນີ້ບໍ່ແມ່ນຮ້ານບັ້ງໄຟເດີ. ຮ້ານນີ້ລະແມ່ນຮ້ານທີ່ວ່າເຂົາເຈົ້າຍໍກະດຸງ. ຍໍກະດຸງ. ຍໍເປັນຫ້າງໃນເມື່ອເວລານ້ຳຫຼາຍ ລະແມ່ນເຂົາເຈົ້າຂຶ້ນຕຶກຢູ່ພຸ້ນ. ຂຶ້ນໄປເທື່ອລະຂັ້ນເທື່ອລະຂັ້ນຫວາ? ຕ້ອງໄດ້ຂຶ້ນເທື່ອລະຂັ້ນລະຂັ້ນ. ໂອ້ ນ້ຳລົງ ເຂົາເຈົ້າກໍຫຍັບລົງ ນ້ຳຂຶ້ນເຂົາເຈົ້າຫຍັບຂຶ້ນ. ອັນນີ້ພວກສະຫາຍມາເຫັນຈັ່ງຊີ້ ບໍ່ແມ່ນວ່າເຂົາເຈົ້າມາຈູດບັ້ງໄຟຢູ່ອ່າງນ້ຳຫຸ່ມໃດ໋ ມັນນ້ຳລົງ. ບໍ່ແມ່ນ. ເຮົາເບິ່ງຄືວ່າ ຫ້ວຍ ມັນມາທີແລກຕາມຕາແມ່ນອ່າງຈູດບັ້ງໄຟບໍ່? ບໍ່ແມ່ນ. ບັດນີ້ເຮົາຊິຂີ່ເຮືອໄປວ່າໄປໃສ? ຈາກນີ້ໄປເຮົາຈະຂີ່ເຮືອໄປ ເພາະວ່າຄັນເຮົາຈະຍ່າງ ຫຼືວ່າຈະລອຍ ມັນຈະເປັນການເມື່ອຍ ຈະບໍ່ຮອດ. ເຮົາຕ້ອງໄດ້ຂີ່ເຮືອຂ້າມ ຢາກໄປດອນນັ້ນ ຢາກໄປດອນນີ້. ມຸມໂຕນີ້ແຫຼະແມ່ນຫາງຂອງອ່າງນ້ຳຫຸ່ມ. ມັນເປັນແຕ່ລະແງ່ ອັນນັ້ນກໍແງ່ຂອງຫ້ວຍຫີນລັບ ອັນນີ້ກໍແງ່ຂອງຫ້ວຍນາຊຳ. ໄປແນວນັ້ນ ແງ່ໄປພຸ້ນກໍແງ່ນ້ຳຫຸ່ມ ນ້ຳຫຸ່ມໂຕນ້ຳຫຸ່ມແທ້ໆ. ມື້ນີ້ເຮົາຈະມາຈຶ່ງຢູ່ຫ້ວຍຫີນລັບກັບນາຊຳ. ໄປບັດນີ້. ຕຽມ ພວກເຮົາ. ອັນນີ້ເຮືອເຮົາມັນກໍນ້ອຍ ຕ້ອງໄດ້ລຳລຽງເທື່ອລະຄົນໄປ. ເອົາມັນຄັນແດງໄຂຕົວ. ໄປເທື່ອນ້ອຍ ເທື່ອລະຄົນ ເທື່ອລະຄົນກັບເຄື່ອງ. ເທື່ອລະຄົນ. ມາໂລດ. ອັນນັ້ນໄດ້ຢູ່ຫັ້ນນະ. ໃຫຍ່ໆນະ. ອັນນີ້ໄດ້ຈັກຄັນຄົນນີ້? ມາ ມານີ້ຊິ. ວ້າຍ ໄດ້ບໍ່? ເຮືອສອງລຳໄປພ້ອມກັນ. ບາດນີ້ພວກເຮົາຈະເດີນທາງຂ້າມໄປ ອັນນ່າ ຝັ່ງຕົງກັນຂ້າມຂອງນ້ຳຫຸ່ມ. ເອົາ ຕຳກັນຄັກ ບາດນີ້ເຮືອຕຳກັນຄັກ. ເອົາ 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 ໄປທາງໃດນັ້ນນະ? ພຸ້ນແຫຼະ ໝ່ອງດຽວກັນພຸ້ນລະ. ຕູດເຕົ້າຢ່າເໜັງໃດ ດຽວນີ້ມັນ ມືເຮົາຈຳນ້ຳລະໄດ້ນີ້ເດ້. ໃຈມັນຢູ່ ໂອ້ຍ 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 ນີ້ກໍຈະໄປ ໄປລົດ ຕົວລົດໄຟແຮງໆ. ເຮົາວ່າຕູດເຕົ້ານີ້ຂີ້ຢ້ານກວ່າໝູ່ເດ້. ເພາະວ່າ ມີຄົນມາຈາກຕ່າງປະເທດສອງຄົນເດີນີ້ເດີ. ມີ ເພາະວ່າອາໄສມາ ທ່ານສີສຸເຫຼົາກັບເຮົາ ຊ່ອງລຽບຮ້ອຍ Channel ເດີ. ພາຍຊ່ວຍເພິ່ນ ເອົາ ພາຍຊ່ວຍເພິ່ນໄດ້ ໃຫ້ມັນໄປໄວໆໄດ້ແມ່ເວີຍເນາະ. ເຮືອນ້ອຍໆ ສີ່ຄົນເວີຍ. ເຮືອລຳນ້ອຍໆ ສີ່ຄົນເວີຍ. ເອົາ ເຫັນໄອ້ຕູ້ເຕົ້າເບິ່ງຂຶ້ນໄປຂີ້ຢ້ານແທ້ນັ້ນນະ. ໂອ້ ນ້ຳເຕັມເລີຍເດ້ບັດນີ້ ເຮັດເສັດຄັກ. ກະເຈົ້າຢູ່ນີ້ລະ ເຮັດຈັ່ງໃດ? ເຈົ້າ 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 ນ້ຳມັນເຕັມແລ້ວນີ້ນະ ເຈົ້າເດີ. ນ້ຳໃນເຮືອມັນເຕັມແລ້ວນີ້ ນີ້ ພຽງຫົວເຂົ່າແລ້ວນີ້ ນີ້ໄວເລີຍ. ຈຶບ ຫຍັງກະຢ່າ ຖືວ່າຮອດແລ້ວ. ໂອ້ ໄປ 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 ໄປ. ໂອ້ ຕາຍ ຕາຍ ເຮືອນີ້ ເຮືອລົ້ມບາດຈອດ. ບາດເຮົາກັບນີ້ ພະຍາຍາມເລັ່ງໄວກວ່ານີ້ເດີ. ໂອ້ ຕະມົວເນາະ ຕະມົວເນາະ. ຕາຍ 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 ຕະມົວເນາະ ຕະມົວເນາະ. ຫາມຊ່ອຍເດ້. ວິດໜ້ອຍດຽວ. ເອົາບາງເດ້. ວິດໜ້ອຍດຽວ ວິດໜ້ອຍດຽວ. ໂອ້ຍ ຕາຍ ເຮັດຈັ່ງໃດ ແມ່ນເນາະ ທາງນີ້ມັນເບົາອະ. ເບິ່ງດູນ້ຳນັ້ນນະ ເກືອບບໍ່ລອດ. ໂອ້ຍ ກູບໍ່ຂີ່ເຮືອແລ້ວ. ເຮືອເຮົານີ້ກໍຄັກ ມັນ ເຮືອໂກນໄປເຄິ່ງໜຶ່ງແລ້ວຍັງວ່າ. ມັນອອກພີ້ນະ ມັນຮົ່ວຢູ່ພີ້. ເຮືອໂກນໄປເຄິ່ງໜຶ່ງລະ. ນັ້ນໂດນເລີຍ ປາແຫບ. ປາແຫບບໍ່? ພວກອັນນັ້ນ ພວກລົດອັນນັ້ນ. ຕອນນີ້ທີມງານຂອງພວກເຮົາກໍຄິດວ່າຊິມາໄດ້ຮົ່ມໝ່ອງນີ້ ຊິມານັ່ງຢູ່ນີ້. ຄົນຕຶກກະດຸງ ຫ້າງກະດຸງຫຼາຍ. ມາມື້ໃດກໍໄດ້. ຕາມປົກກະຕິແລ້ວຝົນຕົກຫັ້ນຊິໄດ້ຫຼາຍກວ່າ ໄດ້ຫຼາຍກວ່າຟ້າແດດວ່າຊັ້ນ. ພຸ້ນລະ ພວກເຮົາກໍຂີ່ເຮືອຂ້າມມາແຕ່ພຸ້ນລະ ບ່ອນນັ້ນພຸ້ນລະ ທີ່ເຮົາຫຼຽວເຫັນນັ້ນລະ. ເກືອບບໍ່ລອດ ຂີ່ເຮືອກໍໄດ້ ເພາະວ່າເຮືອກໍແບບເປັນເຮືອເກົ່າ ແລ້ວກໍຂາດໄປ ວິ່ງໄປແດ່ແລ້ວ ນ້ຳໄຫຼເຂົ້າມາເຄິ່ງໜຶ່ງ ເກືອບບໍ່ທັນ. ກໍ່ໄຟວ່າຕອນນີ້ຄັກແລ້ວເນາະ. ເອົາແບບນີ້ເລີຍ ວັນນີ້ກໍ່ໄຟນີ້. ເອົາແບບນີ້ແຫຼະ. ເຮົາເຫັນຄອມຢູ່ ເຮົາອັນນັ້ນເສື້ອມັນເໜືອເຕັມ. ພີ່ນ້ອງເຮົາຢູ່ແຖວເຂດນ້ຳຫຸ່ມ ເຂົາເຈົ້າກໍມີໄຮ່ຢູ່ໄດ໋ນີ້. ເຂົາເຈົ້າຫາກໍເຮັດໄຮ່ ຫາກໍເຂົ້າກຳລັງຂຶ້ນມາ ກຳລັງງາມ. ເຮັດຫຍັງທ່ານສີສຸເຫຼົາ? ເຮັດບັງໂພ ເຮັດບັງໂພ. ເຫັນບັກຄອມແລ້ວເຮັດບັງໂພແລ້ວຫວາ? ຮ້ອນດີເດີ ອະດີດຢ່າງນ້ອຍ. ເອົາ ນີ້ເດ້ຕົ້ນບັກຄອມກັນນີ້ເດ້ ນັ່ງຢູ່ຕົ້ນບັກຄອມເລີຍ. ໄປເຫັນຕົ້ນບັກຄອມແລ້ວຄຶດໃສ່ບັກໂພ ແລ້ວໃສ່ບັງໂພຊີ້ນີ້. ບ້າ ດູແທບ ດູແທບເບິ່ງລາວ ພໍດີ ພໍດີມັນກໍຢູ່ນີ້ ຍັດລົງ ມຶງຍັດລົງ. ນີ້ວ່າບັກຄອມເອົາແລ້ວວະນີ້. ນີ້ ມັນໃຫຍ່ໂພດແລ້ວນີ້. ໂອ້ ເຮີ້ຍ ຍັງມີຢູ່ ພໍໄດ້ຢູ່ບໍ່? ປີນີ້ມັນບັກຫຼາຍ. ກໍສ່ຳໃດໄປເຮັດໄມ້ຕົວະຊັ້ນ ຄັນມັນໃຫຍ່ໂພດ. ມັນໃຫຍ່ໂພດ ໄດ້ໄປຊອກໄມ້ໃໝ່. ລອງເບິ່ງກ່ອນນະ ຊື່ໆ ວ່າຊິໄປຊອກ ໄປຊອກ ຍິງ ຍິງເບິ່ງໂພ ເຮັດຊັກເຊີແມ່ເວີຍ. ລອງຊັ້ນແລ້ວ ລອງຕົວດຽວກັນຫວາ? ຊິງໂກສັດກ່ອນ. ໂອ້ຍ ຍອມລະ ຄົນມາແຕ່ເມືອງນອກມາເຮັດບັ້ງໂພະ ເບິ່ງເອົາເດີ. ບາດນີ້ໄປຊອກຍົກກະດຸງເລ່ງຕົວບາດນີ້. ນີ້ກະດຸງນີ້ເພິ່ນຊິຍົກໃຫ້ເລີຍ. ເອົາ ຍົກ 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 ຍົກ. ໂອ້ ເຂົາເຈົ້າຍົກ ຍົກຢູ່ ໄດ້ຢູ່ບໍ່? ໃສ່ນັ້ນລິ້ວໆຂຶ້ນ. ເອົາ ໝານ ໝານ ໝານ. ແມ່ນປາແມ່ນຫຍັງນະ ຄືໂຕໃຫຍ່ແທ້ຫວາ? ມຶງດູ ຕອບໂລດ. ປານິນ ປານິນ ປານິນບໍ່? ດຶງຂຶ້ນມາ ເປັນໂຕໃຫຍ່ປານໃດເບິ່ງດູ. ໂອ້ ເຮັດຈັ່ງໃດເວລາຊິເຈາະເອົາບາດນີ້? ຕັກເອົາແລ້ວຫວາ? ຕັກເອົາ. ໂອ້ ນີ້ເຂົາເຈົ້າມີ ເພິ່ນມີແນວຕັກ. ແນ່ ໂອ້ ນີ້ ໂຕໃຫຍ່ດີເນາະ ປານີ້ເນາະ. ໂອ້ ອໍ ໝານ ໝານ ໝານ. ແຕ່ເຊົ້າມານີ້ບໍ່ແມ່ນໄດ້ຫຼາຍກິໂລແລ້ວຫວານີ້ນະ? ຫາກໍເພິ່ນເຈົ້າກໍມາ. ໂອ້ ຫາກໍອັນນີ້ຫວາ ຫາກໍໄດ້ 2-3 ບາດຍໍ. ສະແດງວ່າປາຫຼາຍເດ້ນີ້. ຄັນຝົນຕົກແຮງຫຼາຍກວ່າ ຝົນຕົກ. ເອົາ ໂອ້ ໃຫຍ່ເດ້ໂຕ ໂຕນັ້ນມັນໃຫຍ່. ໜັກ ເອົາມັນເຂົ້າເດີ ເອົາພາຍເຮືອມາ. ມາ ຈັບ ຈັບ ເອົາພີ້ ເອົາເຮຍ ເອົາພີ້. ເທລົງໂລດ. ໂອ້ ນີ້ມັນໂຕໃຫຍ່ໂຕນີ້ ດູ ນີ້ນະ. ໂອ້ຍເນາະ ເອົາຊິໄດ້ ເອົາຫົວມັນລົງ ເອົາ ຊິເຮັດເອງ ປ່ອຍໂລດ ປ່ອຍໂລດ. ປາ ຄັນວ່າ ຫ້ວຍ ເອົາປາໄປປີ້ງກັນຕິ ເອົາປາໄປປີ້ງຊະກ່ອນ. ຫ້ວຍ ເອົາອີກບາດໜຶ່ງກໍຕິຍ້ອຍ ເອົາດຶງຂຶ້ນອີກດູໄດ້ບໍ່? 10 ນາທີໄດ້ລອບໜຶ່ງເນາະ. 10 ນາທີລອບໜຶ່ງບໍ່? ໂອ້ 10 ນາທີລອບໜຶ່ງ ຖືວ່າລອບໜຶ່ງຈະໄດ້ຍົກເທື່ອໜຶ່ງ. ເຫັນສີຂາວໆແລ້ວ ດິນເນັ່ງໆແລ້ວເດ້. ໂອ້ ລອບນີ້ກໍໄດ້ຄືກັນແລ້ວບໍ່? ດຶງດູ ດຶງດູ. ປານິນເນາະ ຊິແມ່ນປານິນບໍ່? ໂຕນ້ອຍໆບໍ່ຈັກ ເຫັນໂຕນ້ອຍ. ມັນປານິນແລ້ວ. ປາເຂັງເພິ່ນຫຍັງກໍຖືກບໍ່ບາງເທື່ອ? ຖືກ. ສ່ວນຫຼາຍບໍ່ມີເດ້. ວ່າ ປາເຂັງສ່ວນຫຼາຍບໍ່ມີ. ພວກປາເກາະປານັ້ນມີເນາະ. ປາຂາວລັງ ເກາະ ເພາະວ່າກີ້ໄດ້ສາມໂຕບັກໃຫຍ່ເນາະ. ກີ້ນີ້ໄດ້ບັກຫຼາຍປາລັງເກາະ. 20,000 ປາຍຄືຊິບໍ່? ໂອ້ ແຕ່ວ່າມື້ໜຶ່ງ 20,000 ປາຍ. ຄັນຝົນຕົກໄດ໋ ຄັນຝົນຕົກຊິບໍ່ນັ້ນ. ຝົນຕົກມື້ກີ້ນີ້ໄດ້ 20,000 ປາຍ 30,000 ພຸ້ນໄດ້ສາມເປົາ. ໂອ້ ເອົາ ເບິ່ງບ່ວງເຮືອກັບອັນນັ້ນເດີ. ເບິ່ງ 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 ບ່ວງເຮືອກັບດາງ. ຂຶ້ນ ຂຶ້ນ ຂຶ້ນ. ໂອ້ຍ ນີ້ຢູ່ປາ ປານີ້ມັນບໍ່ຢ້ານບໍ່? ປານີ້ມັນ ໂອ້ ປີ້ງເລີຍ ບໍ່ຢ້ານກະດຸ້ງບໍ່? ປານີ້ບໍ່ຢ້ານກະດຸ້ງ. ໂອ້ ໄດ້ອີກຈັກໂຕ? ໂອ້ ມັນກໍເຫຼືອສອງໂຕ ໄດ້ອີກສອງໂຕ ສອງໂຕ ຕ້ອງເອົາໄວ້ດົນກວ່ານີ້ເນາະ. ເຮົາມານີ້ມາເອົາປາໄປປີ້ງຊື່ໆຕົວະ. ໄດ້ພໍປີ້ງແລ້ວກໍກັບ. ກໍລາວຊິຢູ່ເຖິງກາງຄືນພຸ້ນໄດ໋ນີ້ເນາະ ລາວວ່າເນາະ. ໂອ້ຍ ຕອນແລງ 4 ໂມງ 5 ໂມງເຂົາເຈົ້າກໍກັບລະ. ໄດ້ເປັນຕັ້ງວ່າຫຼາຍເດ້ ລາວວ່າເປັນໝື່ນລາວວ່າ. ຫາກວ່າມັນໄດ້ລະກໍເຂົາເຈົ້າບາງເທື່ອກໍລາງຄົນກໍອອກມາມື້ຄືນ. ຄັນແມ່ນ ລາງຄົນຄັນມັນໄດ້ໄປເລື້ອຍໆ ແລ້ວກໍຢູ່ໄປຈົນມື້ຄືນເລີຍ. ກາງຄືນໄດ້ຫຼາຍກວ່າຫວາ? ມັນໄດ້ບໍ່ໄດ້ເນາະ. ໄດ້ຫຼາຍກວ່າ. ໂອ້ ກໍຈັ່ງວ່າລາວກໍຍັງວ່າໄດ້ເປັນໝື່ນເນາະ ໝື່ນໜຶ່ງກໍຫຼາຍໂຕ ໝື່ນ 20,000. ເອົາໄປເມື່ອກີ້ນີ້ ລາວຍົກ 4 ບາດບໍ? ແລ້ວເຮົາກໍຍັງໄດ້ບັກ 4 ບາດໄດ້ຫ້າຫົກ ສີ່ຫ້າຫົກໂຕເລີຍ. ເບິ່ງກ່ອນ ບໍ່ໄດ້ນັບຕອນນີ້. ຄັນມານີ້ບໍ່ໄດ້ຊື້ດອກ ຂໍໂລດ. ຄັນຊິເອົາເມືອບ້ານຄ່ອຍຊື້. ຄັນຊິເອົາເມືອບ້ານໄດ້ຊື້ ຄັນເອົາມານີ້ມັນ 30 ປີໃຫ້ມັນຂໍກັນເອົາ. ຜູ້ໃດຢາກມາກິນປີ້ງປາຢູ່ອ່າງໜອງຫົມມາໂລດເດີ ຟຣີເດີ ໄປຂໍເພິ່ນໃຫ້ຟຣີ ຍົກກະດົງຂຶ້ນມາເອົາໂລດ. ມາ ພາໄປປີ້ງບັດນີ້. ເຮັດບັ້ງໂພກກໍບໍ່ສຳເລັດ ເພາະວ່າໄມ້ບໍ່ແມ່ນໄມ້ບົງແມ່ນບໍ່? ມັນຕ້ອງເປັນໄມ້ບົງ ຈຶ່ງໄດ້. ດັງໄຟຂຶ້ນມາລຽບຮ້ອຍ ກໍແມ່ນໄປເອົາປາມາປີ້ງບາດນີ້ ໄດ້ຫຼາຍໂຕເຕີບເພິ່ນເອົາໃຫ້. ຄັນຝົນຕົກນີ້ເຮົາຊິຢູ່ດົນຢູ່ ເພາະວ່າມັນແດດຢາກຮ້ອນ ເຮົາບໍ່ຢາກຢູ່ຫັ້ນ ລະເຮືອກໍ ບໍ່ມາດຕະຖານ ເຮືອກໍເຮືອເກົ່າ ຢ້ານເຮືອລົ້ມກໍເພາະປານນັ້ນ ທັງສັ້ນທັງເຊັນ ໄປເມື່ອກີ້ນີ້ກໍໄດ້ກໍ ອັນນີ້ທ່ານບາງເພິ່ນກຳລັງຊິເຮັດ ຊິປີ້ງປາບັດນີ້ ສຽບເລີຍວະນີ້. ໂອ້ ປາຕົວນ້ອຍແທ້. ໂຕນີ້ເດັ່ນ ເຕັ້ນແຮງເດ້ໂຕນີ້. ຕອນນີ້ກໍປາກໍເອົາຂຶ້ນເຕົາຮຽບຮ້ອຍແລ້ວບັດນີ້ ປີ້ງຮຽບຮ້ອຍແລ້ວ ອີກດຽວກໍໄດ້ກິນ. ນີ້ ຜູ້ໃດທີມງານເຮົາກໍນັ່ງຖ້າ. ເປັນຈັ່ງໃດ ຝ່າຍປີ້ງປາເຮົານີ້ໃກ້ແລ້ວບັດນີ້? ໂອ້ຍ ຖືວ່າມັນ 70% ໂອ້ 70% ແລ້ວເດ້ເນາະ. ໂອ້ ປີ້ງ ມາແລ້ວກໍຄົບໜ້າຄົບຕາກັນ ມັນຊິໄດ້ ນັ້ນໄດ້ນີ້. ຜູ້ໃດມາກ່ອນກິນກ່ອນ ມາລຸນກິນລຸນກໍໄດ້ຕິ. ນີ້ປາເນາະ ມຶງເນາະ. ບັດນີ້ກໍໄດ້ແລ້ວວ່າບັດນີ້. ໄດ້ແລ້ວ. ຄັກຢູ່ເດ້ເນາະ ເບິ່ງນີ້. ມາໄງ ຈັ່ງໃດນະ ທ່ານນາຍພັນ ນາຍພັນເຕົ້າ. ມາເດີ ຢູ່ໃກ້ຢູ່ໄກ ກິນປາເດີ. ປີ້ງປາອ່າງນ້ຳຫຸ່ມ. ເຮົານີ້ເຮົາມາຫຼິ້ນຊື່ໆຕົວະ. ເອີ ມາກິນປາ ປີ້ງປາ. ຄັກຢູ່ວ່າທ່ານຊິສຸເລົາ ເສຍທີ່ວ່າບັງໂພເຮັດບໍ່ໄດ້ເນາະ ມັນໄມ້ບໍ່ຖືກແບບ. ກໍມີປີ້ງປາ ມີເບຍ ແຈ່ວແຫ້ງ. ແຊບຫຼາຍ. ແຈ່ວບອງ ແຈ່ວຫຍັງມີຄົບ. ບັນຍາກາດແບບຊາວໄຮ່ຊາວນາ ບ້ານນອກບ້ານນາ ທົ່ງໄຮ່ກາງນາ. ຊິວໆ ໂອ້ ເອີ ແລ້ວກໍຍັງເຫຼືອຢູ່ນີ້ກໍຍັງຢູ່ນີ້. ຕອນຄຸຍຕົກ ເຫຼືອຢູ່ນີ້ກໍຍັງ ແຕ່ວ່າ ພໍກິນໄດ້. ແຕ່ບາງຄົນກິນແລ້ວມັນບໍ່ຢາກລຸກຕົວະຊິນີ້. ໂອ້ ໄລ່ແມງວັນໃຫ້ໝູ. ເອີ ດີໆໆໆ. ໂອ້ຍ ອັນນີ້ມັນຄືວ່າແຈ່ວ. ເອົາໄປ ເອົາໄປ ເພິ່ນຈັບໄໝ? ແມ່ນຫຍັງ? ຕົວໃໝ່ມາໄດ້ງ່າໃໝ່ກໍໄດ້ ມັນຕີບໍ່ເຖິງເຕົາ. ກິນແບບທຳມະຊາດ. ໂອ້ ພໍແລ້ວຕິ ສ່ຳນັ້ນກໍປະໄວ້ພີ່ນ້ອງຊະ ຫຼືວ່າ ໂອ້ ທາງຕາຍ ພັນຕານວຽນຕາຍແລ້ວ. ໜຶ່ງຕາບອດ ຕົວພັນຕາ ອັນໜຶ່ງຕາບອດ ຕາເພິ່ນແຂງ ຕາໃຫຍ່ຢູ່ດອກເພິ່ນ. ຕອນນີ້ກິນເປັນສົດເລີຍຕົວນີ້. ເອີ ສົດເດ້ ສົດ ໆ. ຕາໝໍ້ ໂອ້ ຊີ້ນມັນຄັກເດ້. ແຊບຫວານວະ. ຕາໝໍ້ເຫຼົ້າກິນຕົວໜຶ່ງບັກໃຫຍ່ກວ່າໝູ່ລະ. ເອີ ກິນໂລດແຫຼະ ປາບັກຫຼາຍໆ ປາບໍ່ໄດ້ຊື້ຫຍັງເວີຍ. ເອີ ບໍ່ໄດ້ຫາອີກ ບໍ່ໃຫ້ ກິນໂລດ ປາບໍ່ໄດ້ຊື້ໄດ້ຫາ. ປານີ້ແມ່ນປານ້ຳຫຸ່ມເດ້ ອ່າງກໍອ່າງລວມເດ້. ເອີ ອ່າງລວມ ບໍ່ໄດ້ວ່າຫຍັງ. ກິນລວມກັນເນາະ. ກິນກໍກິນ ກິນລວມກັນ. ເຂົາເຈົ້າມາຫາ ເຂົາເຈົ້າກໍບາງຄົນໄດ້ຫຼາຍຄ່າ ກິນເຫຼືອກິນແລ້ວເຂົາເຈົ້າກໍໄປຂາຍ ເຮັດປາແດກປາເດືອໄປຫຍັງຈັ່ງນີ້ ເຂົາເຈົ້າກໍໄດ້. ບໍ່ເປີດກໍໄດ້ ມັນຫຼາຍແລ້ວເນາະ. ຜູ້ບໍ່ເຮັດປາແດກ ໂຕໃຫຍ່ ຫຼາຍແລ້ວ ເຮົາວ່າບໍ່ເປີດ. ເຂົາເຈົ້າກໍຍ່າງ ຂາຍເປັນປາແຫ້ງ ປາແຫ້ງ. ແມ່ນຫຍັງ ແມ່ນຫຍັງ? ໄລ່ແມງວັນ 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 ມາໄລ່ ມາຕອມປາກ ໄປ ມາໄລ່ປາກ ໄລ່ແມງວັນໄປໄລ່ໃສ່ປາກ. ກູຢ້ານ ຢ້ານມັນຕອມປາກມຶງ. ບາງເທື່ອເຂົາວ່າເວົ້າຫຼາຍ ເຂົາໄລ່ແມງວັນອອກວ່າ. ບໍ່ ຢ້ານແມງວັນເຂົ້າໄປຂີ້ໃສ່. ຄັນປາເພິ່ນ ມັນຊິໄຕ່ຢູ່ ຕອມຢູ່. ຄືວ່າປາທີ່ເຮົາມາປີ້ງມື້ນີ້ກໍບໍ່ໄດ້ຊື້ໄດ້ຫາຫຍັງດອກ ເພາະວ່ານ້ອງນຸ່ງເຂົາເຈົ້າໄປຕຶກ ຕັ້ງພາກັນນັດອອກມາກັນປີ້ງປາຊື່ໆ. ເອີ ຖ້າວ່າໄດ້ຫຼາຍເຂົາເຈົ້າກໍເອົາເມືອກິນຢູ່ບ້ານ. ສຳລັບກະດຸງຫັ້ນແມ່ນເຂົາເຈົ້າມາຕັ້ງໄວ້ນີ້ ໄວ້ປະຈຳໄວ້ເປັນຂອງໃຜຂອງມັນ. ເອີ ເວລາເພິ່ນຕ້ອງການອອກມາ ເພິ່ນກໍອອກມາໂລດ ຈອງໄວ້ ຫ້າງໃຜຫ້າງມັນ ແລ້ວກໍມີເຮືອໄວ້ສຳລັບຂ້າມນ້ຳ ສຳຟາກກັບນີ້. ຖ້າຫາກວ່າຜູ້ໃດຢູ່ຟາກກັບນັ້ນກໍໄດ້ໃຊ້ເຮືອຄືກັນ ເພາະວ່າມັນຕ້ອງໄດ້ໃຊ້ ເພາະວ່ານ້ຳມັນຂຶ້ນມັນລົງເດ້. ເຮົາເຫັນຫຍ້າຂຽວທັງສອງຟາກຂ້າງ ເພາະວ່ານ້ຳມັນຫຼຸດລົງໄປ. ເອີ ທີ່ຈິງແລ້ວເວລານ້ຳມັນຂຶ້ນມາ ມັນກໍຂຶ້ນມາເຖິງພີ້ລະ. ຮ້ານກະດຸງທີ່ເຮົາຫຼຽວເຫັນ ທີ່ວ່າເປັນຫ້າງເປັນຫ້າງຫຍັງກໍ ທີ່ວ່າເຮົາເວົ້າຫຍອກກັນວ່າຄືຫ້າງບັ້ງໄຟວ່າຊັ້ນ ກໍຄືອີ່ຫຼີ. ພຸ້ນໄປພຸ້ນ ຍັງກາຍ ຍັງງວງໄປພຸ້ນລະ ງວງໄປພຸ້ນ. ພວກເຮົາມານີ້ ເຮົາມາຫຼິ້ນຊື່ໆ ມາແບບວ່າມີເວລາກໍນັດກັນອອກມາກິນເຂົ້າຢູ່ອ່າງນ້ຳຫຸມ. ຝ່າຍໜຶ່ງກໍໄປຕຶກກະດຸງ ແລ້ວກໍຝ່າຍໜຶ່ງກໍໄປດັງຟອກດັງໄຟ ເຮັດຂອງກິນໄວ້ຖ້າ ກໍຄືພວກນີ້ແຫຼະ ພາກັນນັ່ງຫຼິ້ນຢູ່ນີ້ ພວກນ້ອງນຸ່ງກໍອອກໄປລຸ່ມພຸ້ນ ນີ້ແຫຼະ. ທາງມາກໍບໍ່ມີບັນຫາຫຍັງຫຼາຍ ເພາະວ່າມັນກໍ ເຮົາໃຊ້ລົດອີແຕນມາ ກໍມາໄດ້ງ່າຍ. ຄັນເຮົາຊິມາທາງອັນເລກ 13 ເໜືອກໍໄດ້ ມາທາງນັ້ນເລີຍ ແຕ່ພວກເຮົາພາກັນເລືອກເອົາທາງບ້ານນາຍາງ ເພາະວ່າມັນກໍໃກ້ກວ່າ ແລ້ວກໍໃກ້ຫຼາຍອີ່ຫຼີ. ລັດອອກມານີ້ກໍໄດ້. ດຽວນີ້ທາງເຂົາເຈົ້າຕັດພຸ້ນຕັດພີ້ ຊອດຫາກັນໄດ້ງ່າຍ. ມີບັນຫາໜ້ອຍໜຶ່ງ ເວລາເຮົາຂ້າມມາຫັ້ນ ເພາະວ່າເຮືອເຮົາເປັນເຮືອເກົ່າແດ່. ຄັນບໍ່ເອົາອີ່ຫຼີກໍລົ້ມເດີ ກໍແປວ່າພວກເຮົາບໍ່ພະຍາຍາມເໜັງແຮງ. ແຕ່ບາດນີ້ ບາດຊິກັບນີ້ກໍຊິພະຍາຍາມເຮັດຄືເກົ່າ ເຮືອເກົ່າ ແລ້ວກໍເປັນເຮືອຮົ່ວແດ່. ກະສຳລັບຄລິບມື້ນີ້ກະຊິໄດ້ປິດລົງພຽງເທົ່ານີ້. ຂອບໃຈຫຼາຍໆ ທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາເດີ. ສະບາຍດີ.